ຖາມເພິ່ນພໍ່ເພິ່ນກັນເນາະ ອັນຄືຄວາມສູງຂອງໂຕເຮືອນນີ້ບໍ່ໄດ້ 2 ແມັດເນາະ. ບໍ່ໄດ້ ຂອງແນວເສົາໂຕນີ້ມັນສັ້ນບໍ່ກວ່າໝູ່ເດ້. ອໍ. ຂ້ອຍເອົາໂຕເສົາສັ້ນ ລະດັບມັນເປັນລະດັບມັນເລີຍ. ຄັນເອົາໂຕສູງໂຕຕ່ຳ ບັດນີ້ມັນຊິຍາກເວລາເຮົາຕັ້ງ. ໂດຍ ໂດຍ ໂດຍ. ຄັນວ່າເອົາໂຕດຽວນີ້ກໍໄດ້ ແຕ່ວ່າເສົາຕ້ອງໄດ້ປ່ຽນໂຕໃໝ່. ໂອ້ ຕີນມັນນະ ແຕ່ເອົາຊຸມນີ້ໄດ້ ຊຸມນີ້ສ່ຳກັນເບິດ ນັ້ນນະ. ພີ່ນ້ອງ ກ່ອນອື່ນກັບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ ທີ່ເບິດສຸຂຸສຸຄົນ ລວມເຖິງຜູ້ໃຫຍ່ໃຈດີທຸກທ່ານເນາະ ພີ່ນ້ອງ. ພີ່ນ້ອງ ແລ້ວກະມາພົບມາເຈີກັນກັບຊ່ອງນ້ອງໜວດຍາມຊ່ວງເຊົ້າເນາະ ພີ່ນ້ອງ. ມື້ນີ້ກະຢູ່ທາງເຮືອນຊານນ້ອງປັບເພິ່ນຄືເກົ່າເນາະ ພີ່ນ້ອງ. ພີ່ນ້ອງເນາະ ຊ່າງເພິ່ນກະໄດ້ມາດຳເນີນການເນາະ ພີ່ນ້ອງເນາະ. ມື້ນີ້ເນາະ ມາດຳເນີນການຂີດເສົາ ພີ່ນ້ອງເນາະ ຂີດເສົາ ແລ້ວກະບາກເສົາມື້ນີ້ວ່າຊັ້ນເນາະ ພີ່ນ້ອງ. ແຕ່ຍິນຄ່າວໆມາເນາະ ພີ່ນ້ອງເນາະ ຍິນຄ່າວໆມານີ້ ຕາມທີ່ທາງຊ່າງເພິ່ນຄຸຍກັບເບົາຊຽງວ່າຊັ້ນເນາະ ວ່າຄວາມສູງຂອງໂຕເຮືອນເນາະ ພີ່ນ້ອງເນາະ ອາດຈະບໍ່ໄດ້ 2 ແມັດເດີ ພີ່ນ້ອງເດີເນາະ ພີ່ນ້ອງ. ອາດຈະບໍ່ໄດ້ ເພິ່ນວ່າຊັ້ນເນາະ. ແຕ່ວ່າລາຍລະອຽດຕ່າງໆເປັນຈັ່ງໃດ ໜວດກໍຍັງບໍ່ໄດ້ຖາມເພິ່ນເນາະ ພີ່ນ້ອງເນາະ ເນື່ອງຈາກວ່າທາງໜວດກໍໄດ້ຍິນແຕ່ທາງເບົາຊຽງເວົ້າເນາະ ພີ່ນ້ອງເນາະ ລາວວ່າຊ່າງເພິ່ນວ່າມັນບໍ່ໄດ້ 2 ແມັດ ລາວວ່າ ແຕ່ວ່າຊິໄດ້ເທົ່າໃດ ທາງໜວດກໍດຽວຄ່ອຍໄປເຂົ້າໄປຖາມເບິ່ງລາຍລະອຽດກັບຊ່າງເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ແລ້ວກໍລຸງໜວດກໍຊິຖາມເລື່ອງວ່າເພິ່ນໃສ່ນັອດນະ ພີ່ນ້ອງເນາະ ໃສ່ນັອດເບີຫຍັງ ຈັກໂຕເນາະ ພີ່ນ້ອງ. ທາງໜວດກໍຊິໄດ້ຊື້ມາໃຫ້ທາງ ກະກຽມໄວ້ທາງຊ່າງເພິ່ນກ່ອນເນາະ ພີ່ນ້ອງເນາະ ເພື່ອວ່າເພິ່ນຊິໄດ້ເຈາະ ໄດ້ຍຶດນັອດເນາະ ບໍ່ແມ່ນມື້ນີ້ກໍມື້ອື່ນ ແຕ່ວ່າເຮົາກໍຕ້ອງໄດ້ຊື້ກະກຽມໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ ເພື່ອວ່າບໍ່ເປັນການເສຍເວລາທາງຊ່າງເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍດຽວລຸງໜວດກໍຊິໄດ້ເຂົ້າໄປໂອ້ໄປລົມທາງຊ່າງເພິ່ນເນາະ ພີ່ນ້ອງເນາະ ລາຍລະອຽດຕ່າງໆ ດຽວເປັນຈັ່ງໃດກໍໄດ້ເນາະ. ລຸງສະດາມ ບາດນີ້ຕັດພາບມາບາດນີ້ ແຕ່ອາຈານໄປ ວ່າສະລອງ ລອງຕິດຕາມເບິ່ງນຳກັນ. ໂອ້ ມີສຽງເພງສຽງລຳເນາະ. ນີ້ອາດຈະໄດ້ເຫັນຄວາມຄືບໜ້າແບບ ບາກຂໍ້ສອງ ເນາະ ບໍ່ແມ່ນບາກຂໍ້ສອງ ບາກບ່າ ບວກກັບ ເນາະ ພີ່ນ້ອງ ມາກະພໍດີນ້ຳເຢັນໆເນາະ ພໍ່ເນາະ. ນ້ຳກ້ອນຍັງບໍ່ທັນໄດ້ເດີ ພໍດີມັນຮ້ານນີ້ບໍ່ມີ ດຽວຊິໃຫ້ທາງນ້ອງປັອບເພິ່ນ ໃຫ້ເງິນທາງນ້ອງປັອບເພິ່ນໄປຊື້ໃຫ້ກໍໄດ້ ພີ່ນ້ອງເນາະ. ຮ້ອນມາເນາະ ອາກາດມັນຮ້ອນນະ. ພັນກີບ. ເນາະ ສະບາຍດີເດີ ທັງຊ່າງເບິດສຸຜູ້ສຸຄົນເນາະ ທັງພໍ່ເພິ່ນນຳເດີ. ໂດຍ ໂດຍ ເອົາ ມື້ນີ້ທັງອ້າຍຊ່າງຜູ້ໜຶ່ງບໍ່ໄດ້ມາເນາະ. ເພິ່ນຊິມາຕາມຫຼັງດອກ ເພິ່ນຍັງຄາວຽກ. ໂອ້ ສີດຢາ ສີດຢາສວນມັນ. ຄັນວ່າເຈີທີມງານນີ້ນະ ເວົ້າເກັ່ງໆນະພໍ່ເດີ ເປັນກັນເອງເດີ. ເຈົ້າເຮັດ ຄັນວ່າເຮັດວຽກໝຸ່ນເຂົ້າໄປຢ່າງດຽວນະ ມັນບໍ່ໄດ້ຄັກເດ້ເດີ. ໂດຍ ທັງວ່າຊຽງນ້ອງປັອບ ສະບາຍດີເດີ ທາງນີ້ ສະບາຍດີເດີ. ໂດຍ ໂດຍ ສະບາຍດີ ທັງວ່າຊຽງນຳ. ໂດຍ ໃຫ້ເປັນກັນເອງນີ້ ຄວາມຊ່າງງ່າຍນະ. ແມ່ນ ຈະໄດ້ສະດວກສະບາຍໃນການຄຸຍເນາະ. ເປັນແບບຄືລູກຄືເຕົ້າ ແບບຄືລູກພີ່ລູກນ້ອງໄປຊີ້ແຫຼະ ເວລາເຮັດວຽກເຮັດງານຫັ້ນນະ. ມັນຊິບໍ່ໄດ້ເກັ່ງເນາະ. ມັນຊິບໍ່ໄດ້ເກັ່ງເດ້ ມັນຊິບໍ່ຂຶງເດ້ເນາະ. ກັບມັນຄ້າຍໆວ່າມັນບວກກັບຜູ້ເບິ່ງຜູ້ຊົມນີ້ກະເປັນກັນເອງນະ ເພິ່ນກໍມັກຫັ້ນນະ. ແມ່ນ. ເພິ່ນກໍມັກຊົມການກິນການຢູ່ຫຍັງຕ່າງໆ. ພໍດີເນາະ ເພິ່ນມັກແບບ ດຽວ ໂບນັດກໍເປັນໄປໄດ້ເດ້. ຖືກ ລາຍລະອຽດຄວາມສູງຈາກນີ້ລົງມານີ້ ມັນໄດ້ເທົ່າໃດເພິ່ນ? ຄວາມສູງບໍ່? ເຖິງຕີນໄດ້ເທົ່າໃດ? ໄດ້ແມັດ 8 ເນາະ. ອັນວ່າ ແມັດ 8 ໃສ່ເພິ່ນຫາເພິ່ນ. ຂໍອະນຸຍາດຕິດໄມค์ທາງພໍ່ເພິ່ນກ່ອນເນາະ. ເພາະວ່າເພິ່ນຊິອະທິບາຍລະອຽດ ເພາະວ່າເພິ່ນເປັນຜູ້ອອກແບບຜູ້ດຽວ. ໂອ້ ອອກແບບຄົນດຽວເລີຍ. ໂດຍ. ໂອ້ຍ ໂອ້ 180 ກໍຂໍອະນຸຍາດຖາມເພິ່ນພໍ່ເພິ່ນກ່ອນເນາະ. ອັນຄືຄວາມສູງຂອງໂຕເຮືອນນີ້ບໍ່ໄດ້ 2 ແມັດເນາະ? ບໍ່ໄດ້ ຂອງແນວເສົາໂຕນີ້ມັນສັ້ນບໍ່ກວ່າໝູ່ເດ້. ອໍ. ຂ້ອຍເອົາໂຕເສົາສັ້ນ ລະດັບມັນເປັນລະດັບມັນເລີຍ. ຄັນເອົາໂຕສູງໂຕຕ່ຳ ບາດນີ້ມັນຊິຍາກເວລາເຮົາຕັ້ງ. ໂດຍ ໂດຍ ໂດຍ. ຄັນວ່າເອົາໂຕດຽວນີ້ກໍໄດ້ ແຕ່ວ່າເສົາຕ້ອງໄດ້ປ່ຽນໂຕໃໝ່. ໂອ້ ຕີນມັນນະ ແຕ່ເອົາຊຸມນີ້ໄດ້ ຊຸມນີ້ສ່ຳກັນເບິດ ນັ້ນນະ. ຄືເວົ້າງ່າຍຄື ຕອນນັ້ນມັນກະສັ້ນເນາະ ຕີນເສົາກະສັ້ນ ແຕ່ໂຕນີ້ມີ ໂຕນີ້ກະມັນກະສັ້ນບວກເຂົ້າກັນ ບັດເລີຍກໍເລີຍ ໄດ້ຊ່ຳນັ້ນ ໄດ້ແຕ່ແມັດ 7 ປາຍນະ ເຕັມທີ່ແລ້ວ. ໂດຍ ມັນເບິດລະ ວ່າຊິເອົາສູງກໍບໍ່ໄດ້. ແຕ່ວ່າມັນງາມຢູ່. ໂດຍ ນີ້ເດ້ ຂ້ອຍເອົາຊ່ຳນີ້. ອັນໂຕນີ້ແຫຼະເນາະ. ບອກຄັນນີ້ ໂຕນີ້ແຫຼະສັ້ນນີ້ເດ້. ໂອ້ ແມັດ 44 ແມັດ 44. ໂດຍ ບັດນີ້ໂຕນີ້ນີ້ມີແຕ່ 22 ແມ່ນບໍ່? ໂດຍ 22 ບັດນີ້ຂ້ອຍເອົາໃຫ້ມັນລື່ນ ມັນລື່ນ 22 ເດີ. ໂດຍ ໂຕນີ້ 22 ມັນໄດ້ແຕ່ແມັດ 60 ປາຍໜຶ່ງເດ້. 60 ປາຍນີ້ເດ້ ອັນນີ້ແຫຼະ ເຕັມທີ່ແລ້ວເນາະ. ໂດຍ ຫຼືວ່າຊິ ເຈົ້າວ່າຊິວ່າແນວໃດ ວ່າຊິເອົາໂຕສັ້ນນີ້ ເອົາຕີນໃໝ່ບໍ່ ໂຕໃໝ່ບໍ່ ຊິໃສ່ກໍໄດ້. ຖ້າຕີນໃໝ່ບໍ່ ໂຕນີ້ປຶກສາທາງເບົາລິ ເບົາຊຽງເພິ່ນນັ້ນແຫຼະ ແຕ່ວ່າເພິ່ນຊິປ່ຽນບໍ່ ຫຼືວ່າມັນຊິທັນບໍ່ ຄັນປ່ຽນກໍຊິທ່ວງທັນບໍ່ນະ ສົມມຸດ. ແຕ່ວ່າຄັນກິນນ້ຳພວກນີ້ ບໍ່ປ່ຽນກໍບໍ່ລະ ເອົາອັນໜຶ່ງ. ໂອ້ ປ່ຽນອັນໜຶ່ງ. ໂດຍ ຫຼືປ່ຽນ ຫຼືຊິຊື້ໃໝ່ກໍໄດ້ ແບບວ່າໃຫ້ມັນໄດ້ຊ່ຳໝູ່ມັນນີ້ຍາວເຕີບເດ້ນີ້ ຊ່ຳໂຕໃດ ເບິ່ງກ່ອນ. ໂອ້ ໂຕໃດ ໂຕນີ້ ເອົາຊ່ຳໂຕນີ້ ໂຕນີ້ບັດແມັດ 5 ແມ່ນບໍ່? ຄັນວ່າໄດ້ ແມັດ 50 ໂຕນີ້ ພໍດີມັນອອກ 22 ມັນເປັນແມັດ 75. ໂດຍ ໂຕນີ້ເນາະ ຫຼືວ່າແມັດ 7 ນີ້ຊະ. ມັນ ມື້ຊິຍຸກຊິຍໍເຮືອນນີ້ມັນມື້ໃດກັນແທ້ນະ? ມື້ວັນພຸດ. ວັນພຸດ. ໂອ້ ຖ້າສົມມຸດວ່າເຮົາຊິສັ່ງຕີນເສົາຕີນຫຍັງ ມັນກໍບໍ່ທ່ວງບໍ່ທັນແລ້ວບັດເນາະ. ບໍ່ທັນແລ້ວບັດ. ນີ້ໄດ້ຈັບທຽນເອົານະ. ແຖວນີ້ກໍຄືວ່າຊີວິດຢູ່ນະນີ້ ມີແຕ່ແມັດ 60 ປາຍ. ແມັດ 60 ປາຍເນາະ. ກໍຊິຊ່ຳເຮືອນນ້ອງໃຈດີແຫຼະ. ກໍຄັນບໍ່ຖົມຕີນມັນຫັ້ນກໍຄືຊິສູງໜ້ອຍໜຶ່ງ. ຄັນບໍ່ຖົມມັນກໍບໍ່ຄືເນາະ. ແມ່ນໜຶ່ງ ບໍ່ຄື ບັດທາງໂນ້ນມັນຕ້ອງໄດ້ ແມ່ນ ຕ້ອງຂຸດລົງ ນັ້ນນະ. ແລ້ວກໍເອົາ ສົມມຸດວ່າ ຄືທາງພໍ່ຊ່າງລາວບອກລາວວ່າເມື່ອກີ້ນີ້ ລາວວ່າຖ້າປ່ຽນເອົາເສົາໜຶ່ງໃຫ້ເພີ່ມຄວາມສູງໂຕນີ້ລະໃຫ້ເປັນຫຼັກລາວວ່າ ໜ້າຊິໄດ້. ແມ່ນ ເອົາຊຸມນີ້ ນີ້ໂຕນີ້ ເອົາເປັນຫຼັກ ແລ້ວ ເອົາສູງກໍບໍ່ຫຼາຍ ປະມານ 15 ເຊັນໜຶ່ງນະ. 15 ເຊັນ. 15 ເຊັນໜຶ່ງ. ແບບເອົາເສົາ ເສົາດຽວໜຶ່ງ ຕີນດຽວ ເສົາດຽວລະວ່າ ຫຼືວ່າຈັ່ງໃດ ບໍ່ຊຽງເອົາ ເພາະວ່າມັນເສົາມັນກໍວ່າ ມັນກໍບໍ່ໄດ້ຮອດແສນ ເອົາງ່າຍໆ. ຢ້ານບໍ່ທັນນີ້ແຫຼະ. ຮະ ເຮົາຢ້ານວ່າເພິ່ນມີເຜື່ອມີຫຍັງ ບໍ່ມີບໍ່? ເອົາເສົາດຽວໜຶ່ງ ເສົາດຽວ. ເສົາພວກນີ້ຕ້ອງສັ່ງຢ່າງດຽວເດ້. ບໍ່ໄດ້ມີເດ້. ອັນນັ້ນເອົາເສົາໂຕພຽງເລີຍກໍໄດ້ອັນໜຶ່ງ ບໍ່ໄດ້ບໍ່? ບໍ່ປັກຈັ່ງຊີ້ກໍໄດ້. ໂຕພຽງເລີຍກໍໄດ້ ແຕ່ວ່າ ໂຕແບບມີເຫຼັກເນາະ ແບບມີເຫຼັກ ແບບມີໄຫຼມັນເນາະ. ມີໄຫຼໂຕດຽວ ເອົາໂຕດຽວເນາະ. ແມ່ນ ມີຢູ່ໃນຫັ້ນ ເພາະວ່າມັນຊິດຶງແບບວ່າມັນຊິບໍ່ໄດ້ຕ່ຳກວ່າຫັ້ນນະ. ໄດ້ຢູ່ ເພາະວ່າທັງສະພໍລາວກໍເຮັດເຕັມທີ່ໄດ້ແລ້ວວ່າ. ໂດຍ ໄດ້ຢູ່ ທ່ານຄົ້ນຄວ້າເບິ່ງ. ໄດ້ຢູ່ດອກ ມື້ນີ້ວັນພຸດໄດ້ຍົກເນາະ. ວັນຈັນ ວັນຈັນ ພຸດຍັງສາມມື້ເນາະ. ນີ້ວັນທິດ ວັນທິດນີ້. ວັນທິດບໍ່? ມື້ນີ້ວັນທິດ ມື້ວັນຈັນ ວັນຄານ ວັນພຸດ ແລ້ວກໍຍັງເປັນສາມມື້ ທັນຢູ່. ທັນຢູ່ດອກເນາະ. ໂອ້ຍ ເອົາແຕ່ຕີນດຽວ ເອົາຕີນດຽວໄດ້ຢູ່ດອກເນາະ. ແມ່ນ ອັນສູງຍາວໂຕໃດກໍ 50 ບໍ່? ຄັນບໍ່ໄດ້ກໍຕັ້ງກ່ອນ ຈັ່ງມາໃສ່ກໍໄດ້. ບໍ່ໄດ້ ເຮົາຈັ່ງຍົກໃສ່ເນາະ. ໂດຍ ແມ່ນ ເຮົາດັນໄວ້ຊີ້ເນາະ. ຕັ້ງແລ້ວຄ່ອຍໄປ ມີໄມ້ຈອງໄວ້ ໄດ້ ປະຄອງໄວ້ກ່ອນກໍໄດ້ເນາະ. ແມ່ນ ໂອເຄ ເອົາຕາມນັ້ນກ່ອນກໍໄດ້. ໂດຍ ໂດຍ. ມັນຈະງ່າຍສຸດເນາະ ມັນຈັ່ງບໍ່ເລັ່ງເຮົາ ງານເຮົານີ້ປານໃດ. ມັນຕ່ຳອີ່ຫຼີເນາະ ມັນຕ່ຳໂພດ 60 ປາຍເນາະ ຜູ້ສູງ. ເຈົ້າແມັດເທົ່າໃດ? ແມັດ 60. ນະ ມັນກໍຕ່ຳແລ້ວ ຕອນປຸກໂລດ 60 64. ເວົ້າງ່າຍ ມັນກະເຮືອນນ້ອງໃຈດີຍັງໄດ້ແມັດ 70 ເນາະ ອັນນີ້ມັນມີແຕ່ແມັດ 60 ບໍ່ທັນໄດ້ ຍັງບໍ່ທັນໄດ້ຍົກໄດ້ຍໍບາດນີ້ ມັນກໍເລີຍ ມັນຊິຕ່ຳໄປເກີນໄປນະ. ມາເອົາຕາມທີ່ ແມ່ນ ກໍໄດ້ພໍເດີ ເອົາຕາມທີ່ລາວແນະນຳຫັ້ນແຫຼະ ເພາະວ່າ ກໍເອົາອັນນ່າປະຄອງໄວ້ກ່ອນ ໄປສັ່ງມາແລ້ວຈຶ່ງໃຊ້ເນາະ. ເຮັດໄດ້ຢູ່ດອກ ເອົາ ໂດຍ ເພາະວ່າແລກໆ ລາວຊິເອົາໂຕສັ້ນເປັນເກນ ແລ້ວວ່າບັດນີ້ແລ້ວມັນຕ່ຳເກີນ ແລ້ວວ່າ ກໍເລີຍ ລຸງໜວດກໍເລີຍຖາມປຶກສາທາງບ່າວຊຽງເບິ່ງວ່າ ເນາະ ບັດນີ້ລາວກໍຊິໄດ້ເອົາໂຕນີ້ເປັນເກນບາດນີ້ ເພາະວ່າແລກໆ ລາວຊິເອົາໂຕສັ້ນເດ້ ເພາະວ່າມັນ ປ່ຽນສະຫຼັບໃໝ່ຊະ ແມ່ນ ເນາະ. ໂດຍ ໂອເຄ ເອົາ ກໍຢາກງົງໆ ມຶນໆ ແດ່ເດີພີ່ນ້ອງເອີຍ ເພາະວ່າເຮົາຕ້ອງຄຸຍກັນລາຍລະອຽດ. ແມ່ນໆ ເຂົ້າໃຈ ເພາະວ່າຖ້າວ່າຜ່າເຈາະໄປແລ້ວນີ້ມັນແກ້ໄຂບໍ່ໄດ້. ແມ່ນ ອັນນີ້ຕອນທີ່ເຮົາບໍ່ທັນໄດ້ບາກເນາະ ເຮົາໄດ້ພັນໄດ້ໄງ່ໄປແລ້ວກໍເປັນແປ້ວເປັນແດງ. ໂຕນີ້ນີ້ບໍ່ເປັນຫຍັງ ບໍ່ກ່ຽວ ແບບຄັນນັ້ນມີແຕ່ຂ້ອຍຊິຕັດ ຄັນວ່າເອົາລຸ້ນດຽວມີແຕ່ຕັດ. ຂີດມາຊື່ນີ້ຂ້ອຍບາກ ມັນສ່ຳກັນເບິດແລ້ວ. ໂດຍ ໂຕຂ້ອຍຂີດອັນມັນສ່ຳກັນ. ກະຈັ່ງໃດກໍໄດ້ ມີແຕ່ວ່າເອົາຕາມທີ່ທາງພໍ່ແນະນຳມາຫັ້ນແຫຼະ. ໂດຍ ເພື່ອຄວາມຊົວເນາະພີ່ນ້ອງ ກະ ແຕ່ກະບໍ່ໄດ້ຕາມເປົ້າໝາຍຕາມທີ່ທາງຄາດຄິດໄວ້ເນາະພີ່ນ້ອງ ແລ້ວກະ ເພາະວ່າຄືຈຸດປະສົງທີ່ວ່າທາງທີມງານເນາະ ແລກໆ ກໍວ່າມັນໄດ້ 2 ແມັດແຫຼະພີ່ນ້ອງ ແຕ່ເນື່ອງຈາກວ່າເສົາມັນມີແຕ່ 4 ແມັດເທົ່ານັ້ນ 4 ແມັດ 20 ບໍ່ພໍ່? ແມັດ 60. ຕໍ່ມາບໍ່ສ່ຳກັນ ບໍ່ເທົ່າກັນ ບໍ່ສ່ຳເບິດເສົາ. ໂຕດຽວນະ ສັ້ນ ໂຕນີ້ແຫຼະສັ້ນກວ່າ ໂຕນີ້. ໂອ້ຍ ໃຈພຽງໄດ້ຂ້ອຍບາດ. ເອົາແລ້ວ ສາມີແຕ່ວ່າເອົາຕາມທີ່ເຈົ້າ ນັ້ນແຫຼະພໍ່ເດີ. ໂດຍ ໂດຍ ກໍໄດ້ ຊິໄດ້ສູງ ໄປແລ້ວມີແຕ່ຕັດ. ແມ່ນ ມັນກໍເພີ່ມປະມານຈັກ 5 ເຊັນ 10 ເຊັນກໍຍັງໄຄເດ້. ເພີ່ມສູງຂຶ້ນອີກ ເພື່ອອະນາຄົດເພື່ອເຮືອນລາວເທພື້ນເທຫຍັງ ມັນກໍຊິຍັງລຳບາກຢູ່ເນາະ. ໂດຍ ຖ້າວ່າຢາກໃຫ້ດີສຸດນີ້ ເຮືອນນີ້ເດີ ໄປໂຍກໄປເຮືອນທາງອາເຈືອງຊະ. ແມ່ນ ເສົາແບບນີ້ນີ້ຍົກຕັດອອກເລີຍ ຖ້າວ່າເປັນໄປໄດ້ນະ ເອົາເສົາໄມ້ຕໍ່ເອົາ ທີ່ເຫຼືອສ້າງເສົາປູນ 2 ແມັດ 50. ແມ່ນ ໂອເຄ ເອົາເຮືອນຕໍ່ນະ ງ່າຍສຸດ ແລ້ວກໍງາມອີກ ແໜ້ນໜາແບບ ໂອ້ຍ ມັນຄັກຢູ່ແລ້ວແຕ່ນະ ເລີຍ ມັນເປັນແບບເຮືອນສອງຊັ້ນ ມັນກໍບໍ່ໄດ້ຫ່າງປານໃດ ລາຄາກັນເນາະ. ມັນເສົາເທົ່າໃດນະ ບ່າວຊຽງ? ເສົາໃຊ້ 3 ແສນປາຍໜຶ່ງ. ບໍ່ ແພງປານໃດເດ້ 2 ແມັດ 50 ປູນ ສັ່ງມາເຮັດພິເສດເດ້ ບ່າຄູ່ເດ້ ເສົາບ່າຄູ່ 2 ແມັດ 50 ໂດຍ ແມ່ນ ຕົວນັ້ນນະ ຕົວນີ້ເຮົາຕັດເອົາ 2 ແມັດກໍໄດ້ນີ້ ບ່າຄູ່ ສົບ ຍິງນັອດ ປຶບ ແມ່ນ ປາດໂທ້ ແໜ້ນຕຶກເລີຍ. ເພາະວ່າທາງ FC ເພິ່ນເນາະ ຄອມເມັນມາຢາກໃຫ້ທາງນ້ອງໜວດ ຫຼືວ່າທີມງານແຫຼະພີ່ນ້ອງເນາະ ກະວ່າຢາກໃຫ້ປ່ຽນຕີນເສົາເນາະພີ່ນ້ອງເນາະ ແຕ່ວ່າເນື່ອງຈາກວ່າງົບເນາະ ໜວດກະຊິເວົ້າ ອະນຸຍາດເວົ້າເລື່ອງງົບກໍໄດ້ກັນເນາະພີ່ນ້ອງເນາະ ງົບເຮົາມັນມີຈຳກັດເນາະພີ່ນ້ອງເນາະ ມີຈຳກັດ ແລ້ວກະຈັບວິດຈັບວາງເນາະພີ່ນ້ອງເນາະ ມັນກະເລີຍ ທາງທີມງານກໍເລີຍປ່ຽນບໍ່ໄດ້ພີ່ນ້ອງເນາະ ເພາະວ່າມັນຈັ່ງໃດ ເຮົາເວົ້າເລື່ອງງົບ ທາງປັດໄຈເນາະພີ່ນ້ອງເນາະ ເວົ້າງ່າຍໆເລີຍພີ່ນ້ອງເອີຍ ຖ້າເຮົາຊິປ່ຽນ ເຮົາກໍຕ້ອງເສຍເງິນ ແຕ່ວ່າຕົວນີ້ນະ ເຮົາຄືນນີ້ເພິ່ນບໍ່ຮັບອີກແລ້ວພີ່ນ້ອງ ເອົາງ່າຍໆເລີຍ ເພິ່ນບໍ່ຮັບຄືນອີກແລ້ວຕົວນີ້ນະ ມີແຕ່ເຮົາຄື ຖ້າປ່ຽນໃໝ່ກໍຄືຊື້ໃໝ່ຊຸດໃໝ່ໄປເລີຍພີ່ນ້ອງເນາະ. ເອົາຕາມຄວາມເໝາະສົມ ໂດຍ ຕາມຄວາມຍາວຂອງທາງເສົາຫັ້ນແຫຼະພີ່ນ້ອງ ຫານສະຫຼັບໃສ່ເບິ່ງເນາະ ເພາະວ່າມັນນີ້ໄດ້ ມັນຊິໄດ້ຢູ່ຮ້ອຍເທົ່າໃດກໍເຕັມທີ່ນະ. 106. 106. 106. ອັນຖານຕະລຸ່ມມັນໄດ໋. ໂດຍ 165. ຄັນວ່າເອົາຊຸມນີ້ໄດ໋ ເອົາໂຕນີ້ໂຕຍາວໜ້ອຍໜຶ່ງນີ້. ເອົາໂຕຍາວ 165. 165 ກະ ມັນກະບໍ່ໄດ້ແຕກຕ່າງພໍໆກັບເຮືອນນ້ອງເຈດີເນາະ. ແມ່ນ. ນີ້ເດ້ ໂຕນີ້ກໍມັນອອກ 20 ເດ້ 161. ໂຕນີ້ກໍຄືກັນ ຄັນມັນອອກ 20 ປາຍ ໂຕນີ້ເພິ່ນຍາວໜ້ອຍໜຶ່ງ 70 ນັ້ນນະ ບວກກັບເສົາເນາະ ເສົາໂຕນັ້ນ 50 ເອົານີ້ ຕີນເສົານີ້ມັນ ເຮົາຊື້ໃໝ່ມັນຕີນເທົ່າໃດນະ ບ່າວຊຽງ? ຕີນເສົາຊື້ໃໝ່ມັນຕີນເທົ່າໃດນະ? 80 ເພາະ 80 ບໍ່? 80 ພັນກີບນີ້ແຫຼະ. ບໍ່ ຄັນມັນທ່ວງ ມັນທັນ ມັນໄວນັ້ນ ເຮົາກໍຊິປ່ຽນໃຫ້ໄດ້ຢູ່ເນາະ ແຕ່ວ່າທີ່ມັນຈໍຊິຈະຍໍແລ້ວບາດ ພີ່ນ້ອງເອີຍ. ແຕ່ວ່າ ຄືຍົກເລີກຕົວນີ້ປຶບ ເອົາແຕ່ແບບຕັ້ງກໍໄດ້. ແມ່ນ ເອີ ຕົວຕັ້ງຫັ້ນນະຈະມີຢູ່ໃນຮ້ານເນາະ. ມີບໍ່? ຕົວຕັ້ງນະ ແຕ່ກໍໜ້າໃຫຍ່ງາມອີກ. ແມ່ນໆໆ ຕັ້ງ ບໍ່ ເຕັມ ຖ້າວ່າອັນນັ້ນນະ ກໍຖ້າຄວາມເຫັນດີແຕ່ລະຄົນນະວ່າຊິ ບໍ່ ຖ້າວ່ານັ້ນງົບທີ່ຂ້ອຍມີຢູ່ 2 ລ້ານປາຍນີ້ ຂ້ອຍຊິເອົາຕີນເສົາມາປ່ຽນໃຫ້ກໍໄດ້ ເພື່ອວ່າຢາກໃຫ້ມັນສົມສ່ວນກັບໂຕເຮືອນນີ້ ພໍໄດ້ມັນແບບວ່າ ເພື່ອໃຫ້ມັນສູງແດ່ນະ ເພາະວ່າມັນພຽງພໍແລ້ວແຫຼະ. ເຮັດນີ້ໄດ້ສະ ໂຕນີ້ເຮົາບັດ ເອີ ນັ້ນແຫຼະ ແຕ່ບັນຫາ ເຮືອນຄົວແລ້ວບໍ່ ເຮົາແປງຖິ້ມເລີຍ. ຈັ່ງວ່າ ໂຕນີ້ບັດນີ້ເນາະ. ເອີ ແມ່ນ ແກ້ຍາກເນາະ. ເອົາ ບໍ່ຍາກ ມີແຕ່ວ່າເຮົາເຮັດໄດ້ຈະເອົາຕາມນັ້ນແຫຼະ ຕາມທີ່ມີຢູ່ເນາະ ຕາມທີ່ມີຢູ່. ເອີ ຊະເນາະ ເອົາງ່າຍໆເລີຍ ຕາມແກ້ໄຂ ເຮັດຕາມເຫດຕາມຜົນນັ້ນແຫຼະເນາະພໍ່ເນາະ. ໂດຍໆ ຕາມເຫດຕາມຜົນ ຕາມທີ່ເຮົາປັດໄຈ ຕາມທີ່ເຮົາເຫັນນຳກັນນັ້ນແຫຼະ. ເພາະວ່າມັນ ອ່ະ ນັ້ນແຫຼະເນາະ. ເອີ ກໍຈັ່ງວ່າກັນ ດຽວຊ່ວງທ່ຽງໆນັ້ນ ດຽວເຂົ້າມາຢ້ຽມຢາມຖາມຂ່າວໃໝ່ເນາະ. ເພາະວ່າເຮົາກໍຊິໄດ້ໄປວຽກຕໍ່ອີກກ່ອນພີ່ນ້ອງເອີຍ. ນັ້ນແຫຼະ ທາງເພິ່ນວ່າມີຫຍັງ ບໍ່ ນັອດນີ້ ຖືວ່າດີພີ່ນ້ອງ ໃຊ້ຈັກໂຕ? ເສົາໜຶ່ງສອງໂຕ ເສົາສອງໂຕ ເນາະ. ໂດຍ ເກົ້າເສົາເດ້ ສອງເກົ້າ 18 18 ໂຕເນາະ. ເອົາ ອັນນີ້ 18 ບັດນີ້ຕີນມັນອີກ ຕົວເທິງບໍ່ໄດ້ໃສ່ບໍ່? ກໍໃສ່ ຕົວເທິງຕົວໃດ? ເອົາ ກໍສອງແຫຼະ ຕົວນີ້ໜຶ່ງ ສອງ ເສົາໜຶ່ງ ສອງ ກັບສາມ ມັນກໍເປັນ ສາມ ເປັນສອງ ເປັນສາມ ສາມ ສາມເກົ້າ ສາມເກົ້າ 27 ສາມເກົ້າ 27 ແມ່ນ 27 ໂຕເນາະ. 27 ເອີ ແລ້ວອັນນີ້ໜ້າມັນ ໜ້າມັນກໍມີແຕ່ເອົາ 18 ຫັ້ນແຫຼະ. 18 ບໍ່? ໂດຍ ຄັນເສົາມັນຊິວິດ ແມ່ນວ່າເອົາແຕ່ 18 ນີ້ກໍພໍແລ້ວ 18 ເສົາລະວິດ 18 ເນາະ. ໂດຍ ເພາະໜ້າໄມ້ມີແຕ່ 14 ໜ້າ 14 ມີແຕ່ 14 15 ເອົາ 18 ຫັ້ນແຫຼະ. ຄັນມັນຍາວໜ້ອຍໜຶ່ງກໍຄ່ອຍເອົາໄມ້ແປດມາຫ້ອງກໍໄດ້. ແມ່ນ ກໍເວົ້າງ່າຍແຕ່ 10 ຄຳວ່າ 10 ມີ 17 ກໍຍັງໄດ້ເນາະ. ເນາະ 17 ມີບໍ່? ບໍ່ມີ ບໍ່ມີ ບໍ່ມີເນາະ ມີແຕ່ 16 ເນາະ. ມີແຕ່ 17 ຢ່າງດຽວ 18 ຫັ້ນແຫຼະ. ເອີ 17 ບໍ່ມີ ມີແຕ່ 18 18 ກັບ 20 ອະ. ໂອ້ ແຕ່ກໍມາເປັນ 25 ເນາະ. ໂດຍ ຫັ້ນເດ້. ມີແຕ່ 18 ກັບ 20. ວ່າກັນ ໂດຍ ຖາມເລີຍແລ້ວ ແກ້ໄຂບໍ່ໄດ້ລະ. ເອີ ອ່ະ ເນາະ ພີ່ນ້ອງ ແລ້ວກະເລື່ອງຄວາມສູງເນາະ ພີ່ນ້ອງເນາະ ກະຖືວ່າເຮົາບໍ່ມີໝ່ອງທີ່ຈະແກ້ໄຂ ພີ່ນ້ອງເນາະ ຄື ເພາະວ່າເສົາເນາະ ພີ່ນ້ອງເນາະ ເສົາກະບໍ່ໄດ້ ຄວາມຍາວບໍ່ໄດ້ມາດຕະຖານເນາະ. ໂດຍ ຄວາມມາດຕະຖານຂອງມັນອີ່ຫຼີເລີຍຄື 4 ແມັດ 50 ເຖິງ 5 ແມັດເນາະ. ໂດຍ ຖາມວ່ານີ້ຄວາມມາດຕະຖານຂອງເສົາໄມ້ເນາະ ພີ່ນ້ອງເນາະ. ໂດຍ ຖ້າວ່າມັນຖືກຫຼັກມັນ ແຕ່ວ່ານີ້ມັນມີແຕ່ 4 ແມັດ 20 ແລ້ວກະອັນນີ້ໜ້າຊິຮອດ 4 ແມັດ 20 ເນາະ ຕົວຕ່ຳຕົວສັ້ນນີ້. ບໍ່ຮອດ 4 ແມັດ 20 ຕ່ຳບໍ່ ເອີ ໂອ້ຍ 4 ແມັດປາຍເດ້ 4 ແມັດ 20 ປາຍ 4 ແມັດ 20 ປາຍ. ຮອດຢູ່ແລ້ວ ມັນຕົວສັ້ນກວ່າໝູ່ນີ້ບໍ່ຮອດບາດ ຕົວນີ້ສັ້ນ. 4 ແມັດ 4 ແມັດ 5 4 ແມັດ 6 4 ແມັດ 5 ເຊັນ 6 ເຊັນ. ເອີ ບໍ່ໄດ້ຮັບເລີຍເນາະ. ບໍ່ ຄັນບໍ່ເຜື່ອຕົວນີ້ ມັນກໍຊິສູງໜ້ອຍໜຶ່ງ. ແມ່ ບັດນີ້ເຜື່ອຕົວນີ້ ເຜື່ອຈະຕອກໃສ່ເສົາດັງມັນເດ້. ແມ່ນບໍ່ ຫຼັງກະເທີບມັນເດ້. ເອີ ໂດຍ ເຈົ້າເຮັດສັນບັດຕອກມັນບໍ່ແໜ້ນ. ແມ່ນໆໆ. ເພື່ອຊິເຮັດແນວນັ້ນ. ບັດນີ້ໂຕຫົວມັນແທ້ ບ່ອນຕີນມັນຢູ່ທາງນັ້ນກໍ ຂ້ອຍເຮັດສັ້ນໄດ້ 10 ເຊັນໜຶ່ງນີ້. ໂດຍ. ເຫັນບໍ່ 12 ເຊັນນີ້. ຂ້ອຍເຮັດແບບທາງຕີນມັນນະ ແຕ່ລະເທື່ອມີແຕ່ 10 ເຊັນ ຂ້ອຍເຮັດ 11 12. ໂດຍ. ນີ້ຫົວມັນ ຫົວເສົານີ້ ໝ່ອງ ຫົວກໍຊິໃສ່ ຕອກດັງເນາະ. ໂດຍ ບ່ອນໃສ່ຂີ້ຍົວ ໃສ່ຂີ້ຍົວ. ໂອ້ ໃສ່ຂີ້ຍົວ. ໂດຍ. ໃສ່ຍົວຕ້ອງ ມັນຕ້ອງມີແບບວ່າຫຼັງກະເທີບ ຕ້ອງມີຕອກເສົາດັງຕໍ່. ໂດຍ ໂດຍ. ໂຕນັ້ນຄັນເຮັດສັ້ນມັນບໍ່ຊິບໍ່ແໜ້ນ ຕອກໜ້ອຍດຽວໜຶ່ງ. ແມ່ນໆໆ. ນັ້ນນະ ຂ້ອຍກໍຊິເຮັດແບບນັ້ນ. ເອີ ເນາະ. ອັນນີ້ກໍບໍ່ຫຼາຍ ມີແຕ່ 10 ປາຍເຊັນ ກໍມີບາກອີກ. ໂດຍ. 20 ເຊັນເພື່ອຕອກ. ແມ່ນຢູ່. ນັ້ນນະ ເພື່ອຕອກ. ກໍມີແຕ່ເອົາຕາມນັ້ນແຫຼະພໍ່ ເພາະວ່າຄັນມີຄວາມຄືບໜ້າ ມີການປ່ຽນແປງຈັ່ງໃດກໍຈັ່ງວ່າກັນອີກທີໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າເລື່ອງໃຫ້ທາງພໍ່ມັນກໍບາກຕົງນີ້ເປັນປົກກະຕິແຫຼະເນາະ. ໂອ້ຍ ທີ່ວ່າມີການປ່ຽນແປງ ປົກກະຕິແລ້ວ ສູງມັນ. ແມ່ນ ທີ່ວ່າຕົວນັ້ນມັນໄດ້ແລ້ວ ມັນສະເລ່ຍຕົວນັ້ນມັນເຮັດຫຍັງບໍ່ໄດ້ແລ້ວ ພີ່ນ້ອງເອີຍ. ຄືແບບວ່າເຮົາຊິຍ້າຍໃຊ້ສວຍບໍ່ໄດ້ແລ້ວເນາະ. ຖ້າວ່າຈຸດທີ່ຈະແກ້ໄຂເລີຍກໍຄືຕີນເສົາເນາະ ພີ່ນ້ອງເນາະ. ແຕ່ວ່າມັນກະຍັງເວົ້າຍາກເນາະ ພີ່ນ້ອງ. ນ້ອງໜວກກໍຊິວ່າຈັ່ງໃດດີເນາະ. ກະມີແຕ່ເຮັດເອົາທີ່ຕາມມີຕາມເກີດ ຕາມທີ່ງົບເຮົາມີຢູ່ເນາະ ພີ່ນ້ອງເອີຍ. ກະ FC ເພິ່ນກະທ້ວງມາຫຼາຍຕັ້ງແຕ່ຕົ້ນແລ້ວ ເລື່ອງຕີນເສົາເນາະ ພີ່ນ້ອງເນາະ. ລຸງກະຈັກຊິວ່າຈັ່ງໃດໄດ້ເນາະ ພີ່ນ້ອງ. ເພາະວ່າຄົນ ລຸງໜວກກໍບໍ່ແມ່ນຄົນຮັບຜິດຊອບເນາະ ພີ່ນ້ອງ ເລື່ອງສ່ວນທີ່ວ່າທາງຕີນເສົານະ ພີ່ນ້ອງ. ລຸງໜວກກໍເລີຍເວົ້າຍາກແດ່ເນາະ. ກະຖ້າວ່າມີການປ່ຽນແປງຈັ່ງໃດກະຈັ່ງວ່າກັນອີກທີໜຶ່ງເນາະ ພີ່ນ້ອງເນາະ. ເລື່ອງມາດຕະຖານກະບໍ່ໄດ້ຄວາມສູງ ພີ່ນ້ອງເນາະ ບໍ່ໄດ້ຕາມທີ່ທາງກຳນົດໄວ້ ໄດ້ແຕ່ແມັດ 65 ເຊັນ ພີ່ນ້ອງເອີຍ ສູງເຕັມທີ່. ແຕ່ວ່າຕອນນີ້ເພງກະແຮງໆເນາະ ພີ່ນ້ອງເນາະ. ມີວ່າໜວກກໍຈະຂໍຈົບຄລິບກ່ອນເດີ. ໂດຍ ສະບາຍດີເດີ. ສະບາຍດີເດີ. ດຽວໄປຊື້ນ້ຳກ້ອນເດີ ມາໃຫ້ທາງຊ່າງເພິ່ນເດີ. ກະຕິກມີແລ້ວລະວະ? ມີແລ້ວ. ດຽວຊິເອົາເງິນໃຫ້ກໍໄດ້. ອັນນີ້ຊື້ໄປຊື້ນ້ຳກ້ອນມາໃຫ້ທາງຊ່າງເພິ່ນກິນກັບນ້ຳເປັບຊີ ອາກາດເຢັນໆ ເອີຍ ອາກາດຮ້ອນກິນເຢັນໆ ພີ່ນ້ອງເອີຍ ເນາະ. ກະຊ່າງມາລົງມື ພີ່ນ້ອງເນາະ ແຕ່ກະຖ້າຕິດຕາມເບິ່ງກັນອີກທີເນາະ ພີ່ນ້ອງເນາະ ວ່າຈະມີການປ່ຽນແປງໃນແບບໃດຈັ່ງໃດ ກະຖ້າເບິ່ງກັນອີກເທື່ອໜຶ່ງ ຕິດຕາມກັນໄປຍາວໆເນາະ ພີ່ນ້ອງເນາະ. ໂດຍ ທີ່ວ່າທາງພໍ່ຊ່າງລາວກະແກ້ໄຂໃຫ້ແບບສຸດຢຽດໄດ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະເອົາ ຢູ່ດີມີແຮງເບິດສູ່ຜູ້ທຸກຄົນເດີ ພີ່ນ້ອງເດີ. ພົບເຈີກັນໃໝ່ໃນຄລິບໜ້າເດີ ບາດນີ້ ຄລິບນີ້ສະບາຍດີ.